ທໍ່ ແມ່ນລະ ທໍ່ແນ່ແຫຼະ. ໂດຍ. ບໍ່ເຫິງດອກ ຫາກແຕ່ວ່າມັນຊິຄ່ຳ ເຮົານັ່ງຖ້າຢູ່ແລ້ວ ຈັກເພິ່ນຊິມາຈັກໂມງຫັ້ນນະ. ເບິ່ງຊິໂທຫາລາວກ່ອນ ໂທເຊັກເບິ່ງກ່ອນ. ຄັນວ່າເພິ່ນວ່າແບບວ່າບໍ່ທັນ ກໍມີແຕ່ວ່າມື້ອື່ນແຫຼະ ເຮັດແນວໃດຊະ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບອີກ ມື້ນີ້ກໍມາພໍ້ກັບເຮົາຄືເກົ່າຄືເດີມເດີພີ່ນ້ອງເນາະ. ມື້ນີ້ກໍມາຢູ່ບ້ານທາງນ້ອງດອກແຄຄືເກົ່າເນາະພີ່ນ້ອງ. ມື້ນີ້ກໍກຳລັງທາງສັ່ງເຄື່ອງສັ່ງຂອງເນາະພີ່ນ້ອງ ກຳລັງຊິມາຮອດທາງບ້ານນ້ອງເນາະ. ເອົາ ກ່ອນອື່ນກໍທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກໍມາກຳລັງລໍຖ້າໄມ້ ແລ້ວກະປູນຫຍັງນີ້ແຫຼະ ທຸກຢ່າງເນາະພີ່ນ້ອງ. ເອົາເນາະພີ່ນ້ອງ ຈັ່ງໃດກະມີແຕ່ຊິລໍລຸ້ນນຳກັນພີ່ນ້ອງເນາະ ວ່າຊິຄົບອີ່ຫຍັງແດ່ເນາະ ເພາະວ່າບ່າວບຸນຄົງກະສັ່ງເປັນທີ່ຮຽບຮ້ອຍແລ້ວ ກະຍັງແຕ່ອັນເສົາ ລືມເສົາແຫຼະພີ່ນ້ອງ. ມີແຕ່ໃຫ້ເພິ່ນຄຳນວນຄືເກົ່າ ເສົາສາມສີ່ເສົາລືມ ກໍມີແຕ່ໃຫ້ທາງ ໂທທາງອ້າຍເພິ່ນແລ້ວ ມີແຕ່ວ່າອ້າຍເພິ່ນເອົາໄປເລີຍ ແລ້ວກໍຊິໄລ່ຄືນໂຕລາຄາເທົ່າໃດທັງໝົດທັງມວນເນາະ. ເອົາ ກໍມີແຕ່ຊິລຸ້ນນຳກັນພີ່ນ້ອງເນາະ. ສະບາຍດີເດີ ໂອເຄ ສະບາຍດີ. ໂດຍ ວ່າຊິໄປໃສນີ້ ຄືວ່າແຕ່ງຕົວ? ບໍ່ໄດ້ໄປໃສ. ລໍຖ້າໄມ້ບໍ່? ລໍຖ້າ ກຳລັງ ຈັກໜ້ອຍກໍຮອດນີ້ແຫຼະ ເພາະວ່າສັ່ງເປັນທີ່ຮຽບຮ້ອຍ ກໍມີແຕ່ເພິ່ນຊິເອົາສອງຖ້ຽວ ເພາະວ່າຖ້ຽວດຽວມັນກໍບໍ່ໝົດ ເພາະວ່າມັນຫຼາຍ ມີແຮ່ແດ່ ຊາຍແດ່ ແລ້ວກໍ ອັນນັ້ນ ແບບ ຮອນໄດບໍ່? ແມ່ນ ລົດຮອນໄດເພິ່ນສົ່ງ ໄດ້ສອງຖ້ຽວເພິ່ນແຫຼະ ສົ່ງມາ ຈັກຊິເຂົ້າໄດ້ຫຼືບໍ່ແນວນີ້ພີ່ນ້ອງ. ບາງເທື່ອກໍໄດ້ຢູ່ດອກ ເພາະວ່າລົດມັນໜັກໂຕນັ້ນ. ນີ້ໂຕນີ້ແຫຼະມັນຄາໜ້ອຍໜຶ່ງ ຂຶ້ນໄປແລ້ວກໍມີແຕ່ທັງເອົາລະ ຕານີ້ໄປພຸ້ນໂລດລະ ທາງໄດ້ຢູ່ດອກ ຂຶ້ນໄດ້ຢູ່ດອກ. ທັງບໍ່ໄດ້ ອ້າຍບຸນຄົງ. ມີລົດທີມງານຍູ້ດອກ ຄັນບໍ່ໄດ້ເຮົາກໍຍູ້ ຍາກຫຍັງເນາະ. ໂອ້ ໃຫ້ແມ່ແຕ່ງຈິງຊ່ອຍ ເນາະ ໃຫ້ແມ່ແຕ່ງຈິງຊ່ອຍກໍໄດ້ ເພິ່ນວ່າ. ສະບາຍດີເດີ ໂດຍ. ຄັນລົດຂຶ້ນບໍ່ໄດ້ແລ້ວຍູ້ເດີ. ໂດຍ ສະບາຍດີເດີ ສະບາຍດີ. ໂດຍ. ອອນເບປະກາກະ. ແມ່ນແຫຼະ ໃຫ້ແມ່ປະໄກ່ຍໍໂລດແຫຼະ ລົດເພິ່ນກໍແຂງແຮງຢູ່ເນາະ. ໂດຍ. ຢາເລີຍແຂງແຮງນະ ຢາ. ພຸ້ນແມ່ຕູ້ແຮງແຂງແຮງແຫຼະ ແມ່ຕູ້ເນາະ. ແມ່ຕູ້ບໍ່ໄດ້ຍູ້ ເຮົາບໍ່ໄດ້ຍູ້ຊ່ອຍເນາະ. ເປັນຈັ່ງໃດມື້ວານນີ້ ເມົາບໍ່? ກິນເບຍບໍ່? ເມົາໜ້ອຍໜຶ່ງ. ເອີ ເມົາໜ້ອຍໜຶ່ງ. ບໍ່ເຄີຍກິນເບຍ ກິນເບຍ ບໍ່? ເມົາແລ້ວນອນເລີຍ ໂດຍ ສອງເທື່ອ ສາມເທື່ອ. ໂດຍ ໃນອັນນັ້ນ ພໍ່ເພິ່ນວ່າຮ້າຍບໍ່? ບໍ່ໄດ້ຮ້າຍຕິ? ບໍ່ ບໍ່ ຄິດວ່າ ບໍ່. ໂດຍ. ແບບວ່າແຕ່ເກີດເປັນຄົນ ຂຶ້ນແລ້ວຕິ? ນອນແລ້ວຕິ? ຂຶ້ນນອນແລ້ວ. ຝັນຫຍັງເດ້ມື້ຄືນນີ້? ບໍ່ໄດ້ຝັນຫຍັງ ບໍ່ໄດ້ຝັນຫຍັງເລີຍບໍ່? ວ້າຍ ແບບວ່າ ຄິດວ່າເພິ່ນ ບໍ່ໄດ້ນອນ ບໍ່? ວານນີ້ບໍ່ໄດ້ນອນ. ເປັນຫຍັງມື້ນີ້ບໍ່ໄດ້ນອນ? ແບບວ່າບໍ່ໄດ້ ນອນບໍ່ຫຼັບ ເມົາແຕ່ເຮັດກິນນະ. ໂດຍ ໜຶ່ງສອງມາຕື່ນເຕັ້ນໄດ້ເຮືອນ. ອໍ ໂດຍ ໂດຍ. ຕື່ນເຕັ້ນໄດ້ນອນສະໜາມໃໝ່ນະ. ໂດຍ. ກັບໝອນໃໝ່ແດ່. ໂດຍ ເອົາ ຈັ່ງໃດກະຂໍໃຫ້ຢູ່ດີມີແຮງນີ້ແຫຼະ. ໂດຍ. ໃຫ້ຄ້ຳໃຫ້ຄູນ. ໂດຍ. ເນາະ ໃຫ້ຢູ່ກະມີແຕ່ໃຫ້ມີຄວາມສຸກ. ເຈົ້າກໍມີແຕ່ເລັບ. ໂດຍ ເຮົາມີແຕ່ພາຍກະຕັບກະເບົານີ້ແຫຼະເນາະ. ເອົາກະເປົາ ກະເປົາຄ້ຳຄູນນະ. ເອີ ກະເປົາຄ້ຳຄູນ ເພິ່ນວ່າຄ້ຳຄູນແນວໃດ? ຈັ່ງໃດກໍອອກແຫຼະກະເປົາໂຕນີ້ ຈັ່ງໃດວ່າ ມາກະເປົານະ ກະເປົາໂຊກດີ. ໂຊກດີບໍ່? ນີ້ໂຊກດີຜູ້ນີ້ແຫຼະ. ຜົວສອງຄືນແລ້ວບໍ່ໄດ້ນອນ ນອນແລ້ວນີ້. ບໍ່? ນອນຜູ້ດຽວ ເພິ່ນລະຢູ່ເຮືອນ. ດຽວນີ້ຫັ້ນນະ ໂດຍ ມີແຕ່ວ່າມື້ໜ້າເຮົາກໍຊິຂໍເອື້ອຍແບບວ່າ ໃຫ້ໄປຂໍນຳໄພເພິ່ນໄດ້ບໍ່ເອີຍ? ໄດ້ ໂດຍ ບໍ່ເປັນຫຍັງ ເນາະ ໂດຍ ແຕ່ວ່າມາແລະກໍວາງໄວ້ ບາງເທື່ອກໍແກະ ບາງເທື່ອເນາະ ບາງເທື່ອກໍຕອນແລງເນາະ ມື້ອື່ນບໍ່? ບໍ່ ຍັງເຊັນຢູ່ ເຈົ້າເຊັນແລ້ວໃນບ້ານ? ຍັງ ຍັງບໍ່? ໂດຍ ໃນບ້ານເຈົ້າຢູ່ໃສ? ຢູ່ບ້ານດົງ ຢູ່ບ້ານດົງ ບໍ່ແມ່ນ ກັບແຂກໄດ໋ ບໍ່ແມ່ນອັນນັ້ນ ໄອ້ວັດຫັ້ນບໍ່ແມ່ນບໍ່? ຫຼືວ່າກຸ່ມບ້ານບໍ່? ແມ່ນ ຕິ ກຸ່ມບ້ານເປັນຄົນຕັ້ງ ເປັນນາຍບ້ານເດ້ ແບບວ່ານາຍບ້ານລາວລາອອກແລ້ວ ໂດຍ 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 ແຕ່ເກົ່າໃນບ້ານທີ່ເຈົ້າຢູ່ບ້ານໃດ? ສະກີ ຢູ່ບ້ານຊ້າງນີ້ ຄິດວ່າບ້ານສະກີ ບ້ານຊ້າງ ແຕ່ວ່າເພິ່ນບໍ່ໄດ້ເຮັດແລ້ວເນາະ ໂດຍ ມີແຕ່ກຸ່ມ ແລ້ວກະ ໂດຍ ໃນບ້ານຢູ່ນຳກັນຫັ້ນລະ ໂດຍ ເວລາມັນລົມ ແບບວ່າເອົາໄປສະໜຸກຄົວໃຫ້ເຂົາເບິ່ງເອົາກໍໄດ້ບໍ່ ຫຼືວ່າຕ້ອງເອົາໃບໂຕນັ້ນ? ໃບໂຕຊ່າງເພິ່ນເວົ້າຫັ້ນແຫຼະ ໃບໂຕນັ້ນແຫຼະໃຫ້ເພິ່ນເຊັນ ເພິ່ນວ່ານະ ໂດຍ ພຸ້ນທາງລົງມາແລ້ວ ໂອ້ ເທ່ເດ້ ມາຊຸດນີ້ ໂອ້ ຫຼໍ່ແທ້ລຸງ ຫຼໍ່ແທ້ເພິ່ນວ່າ ໃສ່ແວ່ນ ໂອ້ ປະທັງໝວກເລີຍລຸງເອີຍ ເມົາແຮງແລ້ວບາດນີ້ ເມົາແຮງແລ້ວບາດນີ້ ອັນນີ້ລົດມາຮອດແລ້ວບໍ່ແມ່ນ ໂອ້ຍ ຄືລົດໃໝ່ມາຮອດແລ້ວ ທາງບ່າວ ສະບາຍດີ ເດີ ໝວກອັນນັ້ນລຸງເດ້ ນີ້ຢູ່ນີ້ເດ້ ໃຫ້ແມ່ເອົາໃຫ້ລຸງ ໝວກໃຜ ໝວກລຸງບໍ່? ໂດຍ ລືມແຕ່ເມື່ອວານນີ້ ໂດຍ ວານນີ້ມື້ກ່ອນນະ ບໍ່ເອົາລະໝວກ ບໍ່ ເອົາລະບໍ່ໝວກ ອັນ ຊິເອົາໄວ້ຢູ່ໃສ ໄວ້ຢູ່ນີ້ບໍ່? ເອົາໄວ້ຢູ່ນີ້ກໍໄດ້ ໄວ້ຢູ່ນີ້ ຫຼືວ່າໄວ້ຢູ່ພຸ້ນ ໃຫ້ເພິ່ນແບກໄປພຸ້ນເລີຍ ເອົາໄວ້ຢູ່ຕາລ່າງກໍໄດ້ ໄປແລ້ວຊ່າງຈະໄດ້ ຊ່າງກໍໄປເອົາເອງ ແບບວ່າ ໂອ້ ຕັນທາງບໍ່? ຕັນທາງລົດ ໂດຍ ບໍ່ເປັນຫຍັງ ມີແຕ່ໃຫ້ເພິ່ນປະຢູ່ພຸ້ນລະ ໄມ້ນີ້ກໍປະຢູ່ນີ້ ໄມ້ ໂດຍ ມີແຕ່ອອກກ່ອນ ລົດຈັກເຮົາຍ້າຍ ເຄື່ອນຍ້າຍ ແລ້ວກໍປະໄມ້ຢູ່ນີ້ແຫຼະ ໂດຍ ປູນມີແຕ່ປະຢູ່ພຸ້ນແຫຼະ ປູນໃຫ້ເພິ່ນປະຢູ່ພຸ້ນ ເອງບໍ່ ຫຼືວ່າເຮົາຈັດ ຕົວໃດ ເຮົາໄວ້ຕົວໃດ ແບບວ່າປູນອີ່ຫຍັງເຂົາຈັດຊ່ອຍ ເພິ່ນນັ້ນແຫຼະ ແຕ່ວ່າເຮົາຢາກຊ່ອຍນະ ແຕ່ວ່າເພິ່ນກໍຈ້າງແລ້ວເດ້ ຈ້າງກຳມະກອນແລ້ວເດ້ ໂດຍ ຈ້າງກຳມະກອນລາວ ກຳມະກອນລາວໄປສົ່ງ ລາວບໍ່ໄດ້ໄປສົ່ງດອກ ປູນຢູ່ບ້ານດົງນະ ແມ່ນ ຢູ່ບ້ານດົງນັ້ນແຫຼະ ງາມເລີຍລຸງ ລົດລຸງເນາະ ວ່າງາມອີ່ຫຼີ ງາມໃນລົດສີນີ້ເນາະ ໂດຍ ສີນີ້ງາມ ຍັງໃໝ່ເດ້ ໂດຍ ຍັງບໍ່ຮອດ 2 ເດືອນ ບໍ່ ມັນກໍໃໝ່ແດ່ ງາມແດ່ ເດືອນປາຍ ງາມສີນີ້ ລົດເຮົາກໍເຮົາປ່ອຍອອກແລ້ວເດ້ລຸງ ປ່ອຍແລ້ວ ໂດຍ ລົດຈັກເຮົາຕອນນັ້ນ ລົດສີແບບນີ້ນະ ແມ່ນ ປ່ອຍແລ້ວ ລົດນີ້ຊື້ໃໝ່ເນາະ ເພາະວ່າລົດມັນເພນີ້ ຈັກມັນກໍເພ ຂ້ອຍແປງຈັກລະເຊື່ອ ຂ້ອຍແປງໝົດ 5 ລ້ານແຫຼະ ກໍເລີຍວ່າປ່ອຍອອກຊະ ວ່າຊິຫາຊື້ລົດໃໝ່ອີກຫັ້ນນະ ຈັກລົດແບບໃດ ເມື່ອກີ້ນີ້ກໍໄປນຳເມຍໄປເບິ່ງລົດ ເພິ່ນວ່າບໍ່ຄັກວ່າ ກໍກັບຄືນບາດນີ້ ເອົາເນາະ ພີ່ນ້ອງເນາະ ກໍມີແຕ່ຊິຖ້າເບິ່ງ ເພາະວ່າທາງເພິ່ນກໍຍັງຈັດສົ່ງໄມ້ໃຫ້ທາງບ່າວຈັນເນາະ ໂທຫາ ບ່າວບຸນຄົງກໍໂທຫາເພິ່ນແລ້ວເມື່ອກີ້ນີ້ ສະບາຍດີເດີ ເມື່ອໃດຊ່າງເພິ່ນມາເຮັດເຮືອນ? ມື້ອື່ນ ມື້ອື່ນບໍ່? ໂດຍ ມີແຕ່ວ່າຊິຂໍຕໍ່ໄຟນຳເພິ່ນແຫຼະ ເພາະວ່າຄັນເຮັດຫ້ອງນ້ຳເນາະ ແມ່ນ ຂໍຕໍ່ນຳເພິ່ນ ແລ້ວກໍເສຍຄ່ານັ້ນແຫຼະ ເສຍຄ່າໄຟໃຫ້ເພິ່ນ ໂດຍ ແມ່ນລະ ໂດຍ ບໍ່ໄດ້ກິນວ່າ ມີແຕ່ວ່າຊິຄຸຍເລື່ອງຕົວໄຟນີ້ ຄຸຍນຳທາງອາຈານກ່ອນເນາະ ແມ່ນ ເພາະວ່າ ທາງອາຈານ ຄັນເຈົ້າບໍ່ກ້າໄປນັ້ນ ກໍໃຫ້ທາງອາຈານລົມໃຫ້ ໂດຍ ໂດຍ ອາຈານເພິ່ນເປັນເຈົ້າພາບເດ້ ໂດຍ ແມ່ນແຫຼະ ເພາະວ່າຄັນເຮົາລົມກະບໍ່ເປັນຫຍັງ ແຕ່ວ່າຢ້ານເຮົາແບບວ່າບໍ່ກ້າ ໜຶ່ງວ່າກະເກງໃຈເພິ່ນແດ່ຫັ້ນນະ ຖາມທາງອາຈານກ່ອນ ເພິ່ນແລ້ວພາໄປຄຸຍ. ໂດຍ ໂດຍ ໂດຍ. ຂໍຕໍ່ຟືນຕໍ່ໄຟ ທາງອາຈານເພິ່ນພາໄປເນາະ. ພໍດີເຮັດກັບໂຕນີ້ແລ້ວກໍໂຕນີ້ເລີຍ. ໃຫ້ເຈົ້າໂຕເຮືອນເພິ່ນໄປເວົ້ານຳຫັ້ນແຫຼະ. ໂດຍ ໂດຍ. ເຮືອນເພິ່ນໄປເວົ້າໄປຂໍນຳ. ໂດຍ. ມັນຈັ່ງຄື ແມ່ນລະ ໃຫ້ທາງນ້ອງຫຼ້າຫັ້ນແຫຼະເນາະ. ແມ່ນ. ນ້ອງຫຼ້າເພິ່ນໄປຂໍເນາະ ຫຼືວ່າແມ່ຫຍັງເນາະກໍໄດ້ຫັ້ນແຫຼະ. ໂດຍ. ໄປເວົ້ານຳ ເພາະວ່າຊັ້ນຊິໃຫ້ແຕ່ທາງເຮົາໄປເວົ້ານີ້ກະ ສົມມຸດວ່າເປັນຫຍັງມາ ເອົ້າ ຮອດມື້ຍາມຈ່າຍ ເອົ້າ ຂ້ອຍບໍ່ໄດ້ໄປຂໍຫັ້ນນະ. ແມ່ນ ແມ່ນ. ເປັນ ໂດຍ ເຜື່ອໄວ້ຫັ້ນນະ ຕ້ອງ ແມ່ນ ເຜື່ອໄວ້ ບ່າວບຸນຄົງ. ໂດຍ. ດີແລ້ວ ເພາະວ່າບ່າວບຸນຄົງກໍບໍ່ເຄີຍເນາະ ບໍ່ເຄີຍຜ່ານປະສົບການແບບນີ້ເນາະ ກໍເລີຍແບບວ່າທາງທີມງານນີ້ແຫຼະ ເຮົາເຜື່ອໄວ້. ໂດຍ. ກັນໄວ້ນະດີ. ໂດຍ. ຄັນຖືກມາແລ້ວມັນແກ້ຍາກນະ. ໂດຍ. ໃຫ້ເຈົ້າຂອງເຮືອນທາງນັ້ນຮັບຮູ້ນຳກັນນະ. ໂດຍ. ຄ່າຟືນຄ່າໄຟ ແລ້ວເຮົາກໍຊ່ອຍຈ່າຍໃນຊ່ວງທີ່ເຮົາຕໍ່ນຳຫັ້ນນະ. ໂດຍ. ເພາະວ່າອັນນັ້ນ ເຮືອນອັນນັ້ນ ນ້ອງຫຍັງກໍໃຈດີບໍ່ ໃຈດີເນາະ. ແມ່ນ ໃຈດີນີ້ກໍຕ້ອງໄດ້ຕໍ່ ຈັກແມັດ ຈັກແມັດລາວເຫັນນີ້ ໄດ້ຍິນອາຈານເວົ້າວ່າ 7 ຄູນ 6 ບໍ່ 7 ຄູນ 6 ເນາະ. ແມ່ນບໍ່ 6 ຄູນ 7 ເນາະ. ແມ່ນ 6 ເລີຍ 6 ຄູນ 7. ໂດຍ. ໂອ້ ກໍໃຫຍ່ແລ້ວເນາະ. ແຕ່ຂ້ອຍວ່າໄມ້ນີ້ຈັກວ່າອາດຈະເຫຼືອໄປຈັກ ມັນກໍຄືຊິເຫຼືອຢູ່ ເຫຼືອກໍບໍ່ຫຼາຍ ເຫຼືອ ກັນຊິເຫຼືອນີ້ ຢ້ານເຫຼືອໄມ້ຕົວນີ້. ໂອ້ ໂດຍ ໂດຍ. ຄືວ່າແລ້ວ ໄມ້ຕໍ່ນະ ຕົວນີ້ໂຕ 6. ອັນນີ້ຈັກແມັດນີ້ 5 ບໍ່ 5 ແມັດ ຕາມວ່າ 5 ແມັດບໍ່. ໂດຍ 5 ແມັດ. ມັນບໍ່ມີໂຕພໍດີເລີຍເນາະ 6 ແມັດພໍດີເລີຍ. ມີງົບທາງເຈົ້ານີ້ບໍ່ ບໍ່ຫຼາຍ ບໍ່ມີທາງຂ້ອຍ ຍັງບໍ່ມີບໍ່. ຄືຂ້ອຍເວົ້າຫັ້ນແຫຼະ ໂດຍ ຕັ້ງແຕ່ແລ້ວເຮືອນເຈົ້າ ແລ້ວກໍເຮືອນນ້ອງໄມ້ ໂດຍ ແລ້ວກໍງຽບເລີຍ. ໂດຍ. ບໍ່ມີເລີຍທາງບໍ່ຫຼາຍພີ່ນ້ອງ. ທາງລຸງນວດເດ້ ລຸງນວດກະມີບໍ່ ທາງງົບທີ່ຢູ່ ງົບນີ້ ໂອ້ ລຸງນວດມີບ້ານນ້ອງ 500. ໂດຍ. ພີ່ນ້ອງມີ 500 ບາດ 500 ບາດ 500 ບາດກໍປະມານຢູ່ເທົ່າໃດ 300,000 ເນາະ. ໂດຍ. ເອົາ ກໍມີແຕ່ ໂດຍ ກໍໄດ້ຊື້ຕະປູ ຊື້ເລັກໆນ້ອຍໆນີ້ແຫຼະ ກໍໄດ້ດີໃຈນຳ. ໂດຍ. ມັນ ເຮົາບໍ່ມີງົບໃຫຍ່ກໍສົມທົບກັນແລ້ວ ຜູ້ເລັກຜູ້ນ້ອຍພີ່ນ້ອງເອີຍ. ໂດຍ. ແມ່ນແຫຼະ ນ້ອຍຫຼາຍບໍ່ວ່າກັນ. ໂດຍ. ຂໍແຕ່ເພິ່ນ ຂໍແຕ່ນ້ອງເພິ່ນສຳເລັດ. ເນາະ ຝົນກໍຊິມາແລ້ວບາດນີ້ ເອົາລະ. ໂອ້ເນາະ ຝົນກໍເລີ່ມມືດແລ້ວ ໄມ້ກໍຍັງບໍ່ໄດ້ມາຢູ່ນີ້. ໄດ້ໄມ້ຍັງ ໄມ້ຕົວໃດກໍ ໄມ້ທີ່ຈະສັ່ງ ຕົວສັ່ງຫັ້ນ ອຸປະກອນຫ້ອງນ້ຳ. ໂອ້ ເພິ່ນວ່າໄປສົ່ງຢູ່ພຸ້ນໃດ໋ ດຽວນີ້ ສົ່ງຢູ່ບ້ານຊຳຫາ ໂຕທາງບ່າວຈັນເພິ່ນແບບວ່າສັ່ງຫັ້ນນະ. ບໍ່ງ່າຍ ບໍ່ແມ່ນຂອງເຈົ້າ ບໍ່ແມ່ນອີກໃດ໋. ໄປສົ່ງຕົວນັ້ນກັບມາແລ້ວກໍມາພີ້ອີກ ເພິ່ນວ່າ. ມື້ອື່ນພຸ້ນໄປຈັກ ບໍ່ແລ້ວ ມື້ນີ້ແຫຼະເພິ່ນວ່າ. ໂດຍ. ມື້ນີ້ເດີ ຢ້ານມັນຂຶ້ນບໍ່ທັນ ຢ້ານຂຶ້ນບໍ່ທັນນະ. ຄັນອັນນັ້ນກໍນັດເພິ່ນເປັນມື້ອື່ນເຊົ້າຊະ ເນາະ. ເບິ່ງຊິຖາມເພິ່ນກ່ອນ ແມ່ນ ປຶກສາເພິ່ນກ່ອນ ເພື່ອເພິ່ນຂຶ້ນເຄື່ອງຂຶ້ນຂອງ ຢ້ານມັນ ໂດຍ ກັບມາອີກ. ໂດຍ ໂດຍ. ເພາະ 5 ໂມງຄົນງານເຂົາເລີກແລ້ວ. ແມ່ນ. ໂດຍ ແມ່ນແຫຼະ. ອັນນີ້ມັນ ມີແຕ່ 3 ໂມງປາຍ 3 ໂມງປາຍແລ້ວ 3 ໂມງປາຍແລ້ວ ບໍ່ທັນບໍ່. ອ້າວ ມື້ກີ້ນີ້ເພິ່ນກໍບອກວ່າ ໄປສົ່ງເຄື່ອງເຈົ້າແລ້ວ ໄປໂລດ ໄປຖ້າໂລດ ເຈົ້າຂອງເພິ່ນໃໝ່ ເພື່ອເພິ່ນຂຶ້ນເຄື່ອງ ຂຶ້ນບລັອກ ຂຶ້ນຫຍັງ 4-5 ໂມງມາ ໂອ້ຍ ຄ່ຳ ຄ່ຳ. ໂດຍ ປະໂທອີກ ມື້ກີ້ນີ້ວ່າ ເພິ່ນໄປສົ່ງຢູ່ບ້ານຊຳຫາວ່າ ໄປສົ່ງອັນນັ້ນ ໄມ້ຂອງບ່າວຈັນວ່າ. ໂອ້ ເຮົາກໍ ນ້ອງເພິ່ນມາ ໂດຍ ເປັນມື້ອື່ນ. ໂດຍ ໂດຍ ກໍມີແຕ່ຊິໂທຖາມເພິ່ນອີກເນາະ ເພາະວ່າຢ້ານບໍ່ທັນນີ້ແຫຼະ ຄົນງານເຂົາເລີກ ເນາະ ວຽກແລ້ວກໍ ເນາະ ບ່າວບຸນ ຢ້ານບໍ່ທັນບໍ່ເນາະ. ເຮົາຊິເລື່ອນເປັນວ່າມື້ອື່ນນີ້ບໍ່ເນາະ. ດຽວນີ້ຍັງໄປສົ່ງຢູ່ບ້ານຊຳຫາພຸ້ນ ມາເພື່ອຂຶ້ນເຄື່ອງຂຶ້ນຂອງອີກເນາະ. ເພິ່ນບໍ່ເຫິງບໍ່? ເພິ່ນຊິເຫິງຢູ່ບໍ່? ໂອ້ ກໍໂດຍ ສະບາຍດີ. ເພື່ອຂຶ້ນໄມ້ຂຶ້ນ ທັນໄດ້ຂຶ້ນບໍ່? ຍັງເດ້ ບໍ່ທັນເຂົາວ່າ. ຫຼາຍດີບໍ່? ກໍໄມ້ ເສົານີ້ຍັງນີ້ແຫຼະ ກັບປູນເຫຼັກ ກັບ ຄົບບໍ່ນະ ອຸປະກອນຫ້ອງນ້ຳນະ? ບໍ່ເຫິງເນາະ ທໍ່ເດ້ ຍັງແຕ່ສັງກະສີນີ້ແຫຼະ ຍັງບໍ່ມີເນາະ. ເຮົາຖ້າ ຢູ່ຖ້ານີ້ນະ ຍັງມີທາງໄປ. ໂດຍ ໂດຍ. ເດີ. ເອົາ ວັນນີ້ພີ່ນ້ອງເອີຍ ນັ່ງເຊົາແລ້ວບັດນີ້ເນາະ. ແລ້ວແຫຼະ ລົດໃໝ່ເຈົ້າໄປທາງອື່ນແລ້ວບັດນີ້. ບໍ່ເປັນຫຍັງ ມື້ອື່ນອີກ ມື້ອື່ນນ້ອງກໍໄປຊັກເຂົ້າໃຫ້. ຢ້ານ ເຫັນບໍ່? ຈັກຊິວ່າຈັ່ງໃດແລ້ວບັດນີ້. ບ້ານ 35 ມັນຢູ່ໝ່ອງໃດ? ເອົ້າ ໂຕມັນກາຍບ້ານ ບ້ານຂ້ອຍໜ້ອຍໜຶ່ງຫັ້ນເດ້. ຄືກ່ອນ ບ້ານໜອງຫົວຍ່ອງຫັ້ນເດ້. ອໍ ຖ້າບ້ານອາທິງ. ໄກເຕີບເດ້. ໂດຍ ອາທິງໜອງງາມບໍ່? ອັນເຄື່ອງໃນລົດເຈົ້າເຫັນຫຼາຍບໍ່? ເຄື່ອງໃນລົດ ຫຼາຍຢູ່ ຫຼາຍນະ. ເພື່ອເພິ່ນລົງເຄື່ອງອີກ ຫຼືວ່າຢ້ານເພິ່ນເອົາລົງແຕ່ພຸ້ນແລ້ວກໍມາພີ້ເລີຍ. ບໍ່ວ່າລາວຊິແກ່ໜັກໃຫ້ຫຍັງເນາະ. ເຮົາກໍບໍ່ໄດ້ຖາມຄືກັນລາວມື້ກີ້ນີ້ ບີບແກໃສ່ລາວ ໄປເລີຍເຮົາ ມີແຕ່ຖາມອັນນ່າທາງ ເອົາ ອ້າຍຄືມາໄປຢູ່ນີ້ແລ້ວຄືໄປພຸ້ນ? ເອົ້າ ບໍ່ແມ່ນ ບໍ່ແມ່ນຂອງເຈົ້າ. ບໍ່ແມ່ນຂອງເຈົ້າ. ເຮົາກໍບໍ່ຮູ້ຄືກັນ ເພາະວ່າຖາມຫົວໜ້າເພິ່ນ ເພິ່ນວ່າໄປໂລດ ເພິ່ນໄປສົ່ງຈັ່ງໃດມາຮອດ. ໂທອີກ ໂທອີກເທື່ອທີສອງ ເພິ່ນວ່າ ເອົ້າ ລາວໄປສົ່ງແລ້ວເດ້. ເອົາ ຂ້ອຍວ່າເຈົ້າເຊັກເບິ່ງດູ ຢ້ານບໍ່ແມ່ນຢູ່ອັນນັ້ນ ກະແທ້ ໂທອີກນີ້ ໂອ້ ໄປສົ່ງໃຫ້ບ່າວຈັນວ່າຢູ່ພຸ້ນ. ໂອ້ ແລ້ວເຮົາ ບ່າວຈັນແຍ່ງຄິວແລ້ວ. ໂດຍ ບ່າວຈັນ. ບໍ່ ບາງເທື່ອບ່າວຈັນເພິ່ນສັ່ງກ່ອນເຮົາກໍມີເນາະ. ໂດຍ ກໍເລີຍວ່າເພິ່ນກໍໄປສົ່ງຢູ່ພຸ້ນກ່ອນ ເພາະວ່າບ່າວບຸນຄົງກໍສັ່ງຕັ້ງແຕ່ເຊົ້ານີ້ແລ້ວພີ່ນ້ອງ ເພາະວ່າບ່າວບຸນຄົງກໍໄປກົດເງິນກ່ອນວ່າ ແບບວ່າບ່ອນນີ້ໃກ້ໆກັນກໍລະວ່າຕອນແລງກໍໄດ້ ລະຢ້ານ ໂດຍ ແມ່ນ ກໍຊິແມ່ນແນວນັ້ນແຫຼະ. ກະແຕ່ພຸ້ນມາພີ້ ໂຕໃດໄກກວ່າບໍ່ບຸນ? ແຕ່ບ້ານ 35 ຫາຢູ່ບ້ານໜອງນີ້ ແຕ່ບ້ານດົງຫາບ້ານໜອງ ແລ້ວກໍ ອ້າວ ໃກ້ນີ້ແຫຼະເນາະ. ໂຕນີ້ບໍ່? ອັນນີ້ລະໃກ້ ໂຕນີ້ເນາະ. ໂຕນີ້ຈັກຫຼັກ? ໂຕນີ້ 5 ຫຼັກກວ່າ ບໍ່ຮອດ 10. ປະມານຫົກເນາະ. ຫົກ ປະມານຫ້າ ໂດຍ ປະມານຫົກນີ້ແຫຼະ. ປະມານ 7 ຫຼັກນີ້ແຫຼະເນາະ.